າມາຕິດຕາມເບິ່ງລົດແມັກໂຄນ້ອຍພີ່ນ້ອງ ເປັນຂອງຄູໂບຕ້າ U36 ມາຮັບໃຊ້ວຽກຈົກຂີ້ຫີນ. ໂອ້ ລຸ້ນນ້ອຍເດືອນນີ້ກະໄປນຳຄັນນາເນາະພີ່ນ້ອງເນາະ ຈົກຮ່ອງນຳຫົວໄຮ່ປາຍນາຊີ້ບໍ. ໂອ້ ທາງຫຼັງເພິ່ນມີອັນດຸດພ້ອມເດ້ ມີອັນນີ້ພ້ອມ. ດຽວເຮົາໄປຕິດຕາມເອົາບັນຍາກາດການຍ້າຍກອງດິນ ຍ້າຍກອງຫີນເພິ່ນວ່າເດ້ ແລ້ວກະມີໄດ້ຈົກຫີນໃສ່ລົດດຳແດ່ ວ່າເພິ່ນຍ້າຍ ເພື່ອເອົາໄປອີກເຮືອນຫຼັງໜຶ່ງເນາະ. ເອົາຕົວຢ່າງ ໄມ້ອອກ ໄມ້ອອກ. ພໍດີເພິ່ນໃຫ້ຍ້າຍກອງຫີນຂຶ້ນ ເພາະວ່າກອງຫີນມັນຍາວໂພດ ເຫັນບໍ່ ໃຫ້ຕຸ້ມຂຶ້ນເປັນຟຸດດຽວ. ໂອ້ ມີຫຍັງຫັ້ນ ຢູ່ໃນຫັ້ນ ກ້ອນຊີມັງອີ່ຫຍັງ. ໂອ້ ເພິ່ນຕ້ອງໄດ້ແປງຖານເພື່ອຂຶ້ນໄປ ເພິ່ນແປງຖານເພື່ອຂຶ້ນໄປຢອງງອຍຢູ່ເທິງໂພນພຸ້ນ. ໂອ້ ກະຕ່ານ້ອຍ. ມາເບິ່ງເຕັກນິກການຍ້າຍກອງຫີນພີ່ນ້ອງ. ເພິ່ນວ່າມັນຍາວມາຫາຕົ້ນພ້າວໂພດວ່າຊັ້ນເດ້ ຍ້າຍຂຶ້ນໄປໄວ້ທາງຫາຕົ້ນໝາກມ່ວງພີ້. ເຕັກນິກການຍ້າຍແລ້ວແມ່ນຕ້ອງໄດ້ຂຶ້ນໄປງອຍຢູ່ໂພນພຸ້ນເນາະ. ກະຍັງມີນ້ອຍກວ່ານີ້ອີກ ເພິ່ນວ່າເດ້. ການສອບຖາມເພິ່ນເນາະ ເພິ່ນວ່າ ສ່ຳນີ້ນີ້ນ້ອຍສຸດແລ້ວບໍ່? ເພິ່ນວ່າຍັງ ຊັ້ນເດ້ ຍັງມີນ້ອຍກວ່ານີ້ອີກ ສຳລັບຄູໂບຕ້າ. ອັນນີ້ U36. ກະຄືຊິສະດວກຢູ່ດອກ ຄັນວ່າໄປນຳວຽກໄຮ່ວຽກນາ ຫຼືວ່າຈົກຮ່ອງນຳກໍ່ສ້າງ ຮ່ອງນ້ຳ ຮ່ອງໃນຕ່າງໆເນາະ ລຸ້ນນ້ອຍໆນີ້. ໂອ້ ຈົກຄັກຂະໜາດວ່າ ໂກຍບຸບ ໂກຍບຸບໂລດ. ພໍດີເພິ່ນ ພີ່ນ້ອງເພິ່ນເໝົາມາເພື່ອຈະຍ້າຍກອງຫີນໄປຫາອີກເຮືອນຫຼັງໜຶ່ງ ເພາະວ່າເພິ່ນກຽມຈະເທພື້ນເຮືອນປຸກສ້າງ. ຕອນເພິ່ນມາຫັ້ນບໍ່ເຫັນ ຕອນເພິ່ນມາເພິ່ນຈະມີລົດແກ່ໂດຍສະເພາະເດ້. ເດ້ ເອົາມາເບິ່ງລົດຄັນນີ້ ຈະເປັນລົດແກ່ມາຫົກລໍ້ ບໍລິສັດລົດຈົກ ເພິ່ນຈະມີເບີໂທໃຫ້ພ້ອມ. ສຳລັບພື້ນທີ່ນີ້ກະຢູ່ເຂດເມືອງໄຊທານີພີ່ນ້ອງ ກະຂຶ້ນຢູ່ໃນຂອບເຂດບ້ານທ່າສະຫວ່າງທ່າງ່ອນ ໃນຈຸດນີ້ເນາະ ຂຸມມາທາງຟາກນ້ຳເຄັມ ກະຊາຍແດນທ່າສະຫວ່າງທ່າງ່ອນ ກະຢູ່ກັບເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ກັບບັນຍາກາດລົດຈົກມາຍ້າຍກອງຫີນ ກະເລັກໆນ້ອຍໆພີ່ນ້ອງ ເອົາມາສູ່ກັນຟັງ ສູ່ກັນເບິ່ງ. ສຳລັບ ໂອ້ ເພິ່ນຕີກາ ຄັນມາລາວເພິ່ນຈະມີອິນຊີທອງ. ເພິ່ນຕິດຕີກາອິນຊີທອງມໍເຕີທາງດ້ານຫຼັງ ປະມານນີ້ເນາະ. ກະຊິມີເບີໂທໃຫ້ພ້ອມຮຽບຮ້ອຍ ຫາກວ່າທ່ານໃດຢູ່ໃນຂອບເຂດເມືອງໄຊທານີ ກະຕິດຕໍ່ ຫຼືວ່າສອບຖາມນຳເບີໂທນີ້ໄດ້ເດີພີ່ນ້ອງ. ສຳລັບຢູ່ທາງດ້ານຫຼັງຂອງລົດແມັກໂຄນ້ອຍນີ້ແຫຼະ ລົດຈົກນ້ອຍນີ້ແຫຼະ. ມີລົດດຳນ້ອຍຄັນໜຶ່ງມາໃຫ້ບໍລິການສຳລັບແກ່. ພໍແຕ່ລົດດຳມາ ເພິ່ນກໍຈະລົງເພື່ອໄປຈົກຂຶ້ນລົດດຳສາກ່ອນ ເພື່ອບໍ່ເປັນການຊ້າເວລາ. ຊ່ວງລະຫວ່າງຖ້າ ແລ້ວເພິ່ນກໍຈັ່ງຈະມາຍ້າຍຈຸດນີ້ຕື່ມ. ກໍລົດດຳມາແລ້ວກໍຕ້ອງໄດ້ໄປຈົກໃສ່ລົດດຳສາກ່ອນ. ຍັງຄືວ່າຍົກຕີນຂຶ້ນແລັດໆ ບັດນີ້. ໂອ້ ຂີ້ຫີນມັນເຂົ້າໄປຫາຕີນ ຫາຕີນແທັກ. ໂອ້ ມີຫຼາຍເທັກນິກຕົວນີ້. ຄັກໆໆ ສຳລັບລົດດຳເຮົາກະຫົກລໍ້ລຸ້ນນ້ອຍ. ເຮົາມາເບິ່ງເທັກນິກການຈົກຫີນໃສ່ລົດດຳ ວ່າເພິ່ນຈະເຮັດງ່າຍເຮັດຍາກສ່ຳໃດເນາະ ສຳລັບລົດແມັກໂຄນ້ອຍ. ກໍຄືຊິງ່າຍຢູ່ ເພາະວ່າລົດແມັກໂຄຫັ້ນໄປງອຍຢູ່ໂພນ. ອາຍະ ສຽງດັງ. ໂອ້ ຄັກໆໆ. ມືຢາກນ້ອຍໂພດເນາະ ລົ້ນມືເລີຍ ຈົນເຕັມມືເລີຍ. ໂອ້ນະ ໂອ້ ກະຫຼາຍບາດຢູ່ເດີ້ນີ້ ບໍ່ແມ່ນຊິເປັນ ເມື່ອກີ້ກໍບໍ່ໄດ້ນຳເນາະ ຊິບໍ່ແມ່ນເປັນຮອດ 20 30 ກຸ້ງກີພຸ້ນບໍ່? ປະມານນັ້ນແຫຼະ ຈັ່ງຊິເຕັມລົດດຳ. ເບິ່ງອີກຈັກແປັບໜຶ່ງກ່ອນພີ່ນ້ອງ ຮູ້ສຶກວ່າຈະງ່າຍດາຍເສຍເຫຼືອເກີນເນາະ. ກໍມີລູກຫຼິ້ນຫຼາຍພໍສົມຄວນເດ້ ລົດແມັກໂຄນ້ອຍກໍໄດ້. ມາເບິ່ງໃກ້ໆ ທາງດ້ານຫຼັງ ທາງດ້ານຂ້າງອີກຄົນໜຶ່ງ. ສຳລັບຈຸດນີ້ກະຢູ່ໃກ້ໆ ຫົວໄຮ່ປາຍນາພີ່ນ້ອງ. ເຮືອນກະບັນຍາກາດນຳທົ່ງໄຮ່ທົ່ງນາ. ໂອ້ ຫີນຄົບກ້ອນບັກໃຫຍ່ກໍຍັງມີ. ສ່ວນລົດດຳກະອີຊູຊູເນາະ ອີຊູຊູ ກະສະພາບກະບໍ່ປານໃດ ປານກາງ ສະພາບພໍໃຊ້ໄດ້ສຳລັບອີຊູຊູລຸ້ນນີ້. ໂອ້ ກໍໃຊ້ເວລາສົມຄວນພີ່ນ້ອງ ເພາະວ່າມືມັນນ້ອຍ ກວ່າຊິເຕັມລົດດຳນ້ອຍນີ້ກໍ ໂອ້ ຈົນເມື່ອຍພຸ້ນລະຫັ້ນນະ. ຫຼັງຈາກລົດດຳອອກໄປແລ້ວກໍ ລົດຈົກເພິ່ນກະກຽມ ລົດແມັກໂຄເພິ່ນກະກຽມ ປັບແປງໄວ້ ລໍຖ້າມາອີກ. ເບິ່ງການເຮັດວຽກຂອງເພິ່ນກ່ອນພີ່ນ້ອງ ແປັບໜຶ່ງ. ລົດແມັກໂຄນ້ອຍນີ້ກະຖືວ່າສະດວກສະບາຍສຳລັບງານນ້ອຍ. ເພິ່ນຍ້າຍອອກຈາກຈຸດນີ້ໄປໄວ້ຖ້າຈົກຢູ່ທາງດ້ານນັ້ນເນາະ. ສະແດງວ່າເພິ່ນມີຄວາມຊຳນານ ປະສົບການຫຼາຍປີສຳລັບໂຊເຟີ ເພິ່ນເຮັດການເຮັດວຽກໄດ້ນຽບນຽນ. ເອົາ ຕໍ່ໄປແມ່ນຄິດວ່າຄືຊິລົງເພື່ອໄປຍ້າຍ ໄປແປງກອງຫີນໂຕນັ້ນຕື່ມເນາະ. ໂອ້ ລົງຢ່າງນຸ້ມນວນເລີຍວ່ະ. ຂ້າງຫຼັງມັນນີ້ເຮົາກໍສາມາດຖອຍຫຼັງເພື່ອຕຸ້ມດິນກໍໄດ້ເດ້ພີ່ນ້ອງ ຄິດວ່າເດ້. ເພິ່ນມີອັນຍູ້ຕຸ້ມເນາະ. ໂອ້ ປານໂຕເຕົ່ານ້ອຍວ່ະ. ສະດວກສະບາຍ ໃຊ້ງານໄດ້ດີ. ໂຕຕາລຸມກໍໄດ້. ຫຼັງຈາກລົດດຳໄປແລ້ວ ເພິ່ນກໍມາທຳການເພື່ອຈະຍ້າຍກອງດິນນີ້ຕື່ມ. ແລະ ເພິ່ນມີອັນໂທລະສັບ ທີ່ອັນລົມນຳໂຊເຟີລາຍລະອຽດຕື່ມຕິ ວ່າເຮັດຈັ່ງຊັ້ນເຮັດຈັ່ງຊີ້ ທີ່ບອກ. ໂອ້ ຍ້າຍເຂົ້າໄປຫາກົກມ່ວງ. ກໍຈະມີປະມານນີ້ເນາະພີ່ນ້ອງ ສຳລັບຄລິບວິດີໂອນີ້ ກໍຈະມີແຕ່ຈົກຍ້າຍດິນ ທີ່ມີແຕ່ລັກສະນະດຽວກັນ. ກໍເຮົາກໍຈະຈົບກັບຄລິບວິດີໂອນີ້ ເຮົາກໍຈະຈົບພຽງສ່ຳນີ້ເນາະ ເພາະວ່າເພິ່ນກໍຊິມີແຕ່ເຮັດປະມານນີ້ ເອົາມາສູ່ກັນຟັງໜ້ອຍໜຶ່ງ. ກໍລົດແມັກໂຄນ້ອຍນີ້ກໍເຮັດວຽກໄດ້ດີພໍສົມຄວນ. ເຮັດວຽກໄດ້ດີຄືກັນວ່າຊັ້ນຕໍ່ໄປເນາະ. ເອົາ ຂອບອົກຂອບໃຈທຸກທ່ານທີ່ການຮັບຊົມ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.